ເນາະ ສະບາຍດີເນາະ ມື້ນີ້ກໍຊິມາສອນວິທີນີ້ເນາະ ປ່ຽນສີເມົາຕົວນີ້ເນາະ. ນີ້ ກ່ອນອື່ນກໍເຂົ້າມາທີ່ຕັ້ງຄ່ານີ້ກ່ອນເນາະ ເຂົ້າມາທີ່ຕັ້ງຄ່ານີ້ເນາະ ນີ້ເນາະ ແລ້ວກໍນີ້ເນາະ ຕົວນີ້ ແລ້ວກໍມາທີ່ເມົານີ້ເລີຍເນາະ ແລ້ວກໍມາທີ່ຕົວນີ້ເນາະ ນີ້ເນາະ ແລ້ວກໍມາຕົວທີສອງນີ້ເນາະ ນີ້ ຕົວນີ້ແມ່ນເລືອກຮູບແບບຂອງເມົາເນາະ ວ່າເຮົາຈະໃຫ້ເປັນຮູບແບບໃດ ຊິມີຫຼາຍຮູບແບບໃຫ້ເລືອກເນາະ ຈະເອົາຮູບແບບໃດ ນີ້ ຂ້ອຍຈະເລືອກຕົວນີ້ເນາະ ຂ້ອຍເນາະ ແລ້ວກົດແອັບພາຍນີ້ເນາະ ແລ້ວກໍກົດໂອເຄນີ້ເລີຍເນາະ. ສຳລັບໂຕນີ້ເນາະ ແມ່ນເລືອກສີເນາະ ແລ້ວກະຄວາມໃຫຍ່ຂອງເມົານີ້ ຕົວນີ້ ເຮົາຢາກໃຫ້ເປັນສີໃດກໍຕິກໆໄປເລີຍເນາະ ນີ້ ເຮົາມັກສີໃດກໍຕິກເນາະ. ອັນນີ້ແມ່ນຄວາມໃຫຍ່ຂອງເມົາເນາະ ຕິກເນາະ ເຮົາຢາກໃຫ້ມັນໃຫຍ່ໆສ່ຳໃດເນາະ ນີ້ ເມົາກໍເລີ່ມໃຫຍ່ຂຶ້ນເນາະ ຕືດໆ ນີ້ ເມົາກໍເລີ່ມໃຫຍ່ຂຶ້ນແລ້ວ. ນີ້ເນາະ ກະປະມານນີ້ເນາະ ບໍ່ມີຫຍັງຫຼາຍເນາະ.